ໂທຫາ ນ້າ ບ່າວກໍມີໂທລະສັບນ້ອຍສ່ຳນີ້. ຈົນເອົາເບີອ້າຍ. ບໍ່ແລ້ວຈັ່ງຈົດກໍໄດ້ ແລ້ວເຮົາຊິເອົາໃຫ້ກໍໄດ້. ພໍ່ຜູ້ລາວເສຍນັ້ນກໍ ລາວກໍຄົນບໍ່ມີຄືກັນຕິ ຄົນນັ້ນກໍຕິ ບໍ່ມີ ຄົນທຸກຄືກັນລູກເອີຍ ເພິ່ນກໍທຸກຄືກັນ. ເພິ່ນໄດ້ສັ່ງໄລ່ລາຢູ່ບໍ່ຕອນໄປ ຕອນເພິ່ນຕາຍ? ຜົວຜູ້ຕາຍຫັ້ນບໍ່ລູກ? ໂດຍ ໂດຍ. ເພິ່ນສັ່ງຢູ່. ເພິ່ນສັ່ງວ່າແນວໃດ ເພິ່ນເວົ້າຈັ່ງໃດ? ບໍ່ໃຫ້ປະລູກປະເຕົ້າ ໃຫ້ຢູ່ລ້ຽງລູກລ້ຽງເຕົ້າ ຢ່າປະລູກເຮົາເອີຍ. ໃຫ້ຜູ້ມັກມານທ່ານຮ້າຍກໍຢູ່ບ້ານເຮົານີ້ແຫຼະ ບໍ່ໃຫ້ໄປໃສ ຢູ່ລ້ຽງລູກໃຫ້ໃຫຍ່. ລາວເວົ້າວ່າ ສົມມຸດວ່າ ອັນຄືແມ່ຊິເອົາລູກເອົາຜົວໃໝ່ກໍໃຫ້ຢູ່ນີ້ ຢູ່ນີ້ ໃຫ້ລ້ຽງນຳລູກນີ້ ໃຫ້ລ້ຽງລູກຢູ່ບ້ານນີ້ເນາະ. ລ້ຽງລູກຢູ່ບ້ານນີ້ ໃຫ້ລູກໃຫຍ່ ບໍ່ໃຫ້ໄປໃສ ເພິ່ນສັ່ງ. ໂອ້ຍ ຂ້ອຍເດ້ພີ່ນ້ອງເອີຍ ບໍ່ໃຫ້ໄປ ຄືມັນຂາດມັນເຫຼືອ ມັນບໍ່ຫຼວງບໍ່ຫຼາຍ ກໍອ້າຍຊິເອົາເງິນອ້າຍນີ້ຈົກຕື່ມໃສ່ໃຫ້ເດີ. ໂດຍ. ເພື່ອເຈາະນ້ຳເຈາະໃນໃຫ້ເຈົ້າ ພໍໄດ້ໃຊ້ໄດ້ສອຍກ່ອນ ແນວອື່ນກໍຈັ່ງວ່າກັນ ພີ່ນ້ອງເອີຍ. ໃຫ້ແມ່ເວົ້າກໍໄດ້ ໃຫ້ນົບມືຂອບບຸນຂອບຄຸນເພິ່ນເດີແມ່ເດີ ເພິ່ນຢູ່ຕ່າງປະເທດ ຜູ້ເພິ່ນເບິ່ງຢູ່ນີ້ເດີ. ຂອບໃຈພໍ່ໃຈດີເພິ່ນ ທີ່ເພິ່ນຊິເຈາະນ້ຳໃຫ້ເຈົ້າເດີ. ນົບມືນຳກັນລະ. ສາທຸ ສາທຸ ໃຫ້ຢູ່ດີມີແຮງເດີພໍ່ເອີຍ. ສາທຸ ສາທຸ ພໍ່ຊ່ວຍລູກ ສາທຸ. ໂດຍ ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ພໍ່ເອີຍ ສາທຸ. ສາທຸ. ເວົ້າໂລດ ເວົ້າໂລດ. ໄປ ໄປ. ຂອບໃຈເດີພໍ່ໃຈດີ. ຂອບໃຈເດີພໍ່ໃຈດີ ທີ່ສົງສານລູກ. ໂດຍ. ທີ່ຊ່ວຍເຫຼືອລູກ. ຂໍໃຫ້ພໍ່ມີຄວາມສຸກ ຄວາມຈະເລີນ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ສ້າງສິ່ງໃດຂໍໃຫ້ໄດ້ສິ່ງນັ້ນ, ໃຫ້ສົມຄວາມປາດຖະໜາຂອງພໍ່. ສາທຸ. ໃຫ້ລ່ຳໃຫ້ລວຍເດີ. ສາທຸ. ມັນມີນ້ຳແຫຼະ ສົມມຸດວ່າຊຸມເຮົາຊິຊ່ອຍແມ່ຕໍ່ໄປນີ້ ແມ່ຢາກໃຫ້ເຮົາຊ່ອຍຕົວໃດຕໍ່ບາດນີ້? ຖາມແບບນີ້ກ່ອນ. ສົມມຸດວ່າແມ່ໄດ້ນ້ຳແລ້ວນີ້. ຕາມໃຈລູກ ລູກຄິດເຫັນເປັນໄປຕາມໃຈລູກເອີຍ ຊ່ອຍ. ເອົາ ພີ່ນ້ອງເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີຢ່າງເປັນທາງການເນາະ ກັບຊ່ອງບ່າວລີສາຍບຸນເດີພີ່ນ້ອງເດີ. ມື້ນີ້ກະ ຕອນນີ້ບ່າວລີຍັງຢູ່ເຮືອນນ້ອງພອນ ພີ່ນ້ອງເອີຍເນາະ. ທັກທາຍສະບາຍດີກັນຢູ່ບ້ານເທີມໃຫຍ່ ເມືອງພະລານໄຊ ແຂວງສະຫວັນນະເຂດເນາະ. ບ່າວລີເນາະ ມື້ນີ້ກະຊື້ສັງກະສີຫັ້ນແຫຼະ ມາໃຫ້ທາງ ອັນນ້ອງພອນເພິ່ນແຜ່ນໜຶ່ງ ໃຫ້ເພິ່ນເຮັດປະຕູຫ້ອງນ້ຳ ແຕ່ວ່າເຮົາຕີໄປແລ້ວ ໃສ່ໄມ້ຈັງໄຟມັນແຕກ ກໍເລີຍໃຫ້ພໍ່ເພິ່ນໄປຕັດເອົາໄມ້ກົມຊະ ມັນຈັ່ງຊິໄຄໆແດ່ຫັ້ນນະ. ຕີໃສ່ສັງກະສີແລ້ວມັນແຕກ ດຽວໃຫ້ພໍ່ລາວເຮັດ ພໍໄດ້ເຂົ້າເປັນຊົ່ວຄາວກ່ອນ. ໂຊກດີ ໂຊກດີ ກະບໍ່ຊົ່ວຄາວແຫຼະພີ່ນ້ອງເອີຍ ມັນ ອັນນ່າ ລາວເອງກະບໍ່ ອັນນີ້ ມັນບໍ່ມີຫ້ອງນ້ຳເຂົ້າ ກະຄືຊິໄດ້ເຫິງເຕີບຢູ່ດອກເນາະ. ກໍພໍດີມື້ນີ້ບ່າວລີ ພີ່ນ້ອງເອີຍ ຊິມາແຈ້ງຂ່າວ ແຈ້ງຂ່າວທາງນ້ອງພອນເພິ່ນ ບ່າວລີຊິຕຽມເຈາະນ້ຳໃຫ້ເພິ່ນ ຄືໄດ້ຄຸຍອັນໃນຄລິບມື້ຄືນນີ້ແຫຼະພີ່ນ້ອງເອີຍເນາະ. ບ່າວລີຊິເຈາະນ້ຳໃຫ້ທາງອີ່ຫຼ້າເພິ່ນ ພໍດີທາງມີພໍ່ໃຈດີເພິ່ນຝາກເງິນມາຕື່ມແລ້ວ ກໍຄືບ່າວລີແຈ້ງໃນຄລິບຊ່ອງບ່າວລີສະພານບຸນມື້ຄືນນີ້ແຫຼະ. ດຽວຊິມາປຶກສາຖາມນ້ອງ ຖາມພໍ່ຖາມແມ່ເພິ່ນວ່າລາວຊິໂອເຄເຫັນດີໃຫ້ເຈາະໝ່ອງໃດຈັ່ງໃດ ແລ້ວກະຊິປະສານຫາລົດເຈາະນ້ຳ ບໍ່ຮູ້ມັນມີຫຼືບໍ່ຈັ່ງໃດແນວໃດນະພີ່ນ້ອງເນາະ. ຈັກຢູ່ໝ່ອງໃດ ແຕ່ວ່າລົດເຮົາຫັ້ນມີຢູ່ແລ້ວ ດຽວນີ້ກໍມີຢູ່ແລ້ວແຫຼະ ຈັ່ງຊິຖາມຫານ້ອງເພິ່ນກ່ອນເນາະ. ຖາມຫານຳນ້ອງເພິ່ນວ່າໃຫ້ລົດເຈາະນ້ຳມັນຢູ່ໃສ ເພາະວ່າມີຄົນມາເຈາະຢູ່ ມື້ນັ້ນກໍເຫັນເພິ່ນຜ່ານໄປຢູ່ ບໍ່ໄດ້ເອົາເບີເພິ່ນໄວ້ ລົດເຈາະນ້ຳກໍໄດ້. ເອົ້າ ແລ້ວຈັ່ງວ່າກັນ ເພາະວ່າມັນໄກຫັ້ນນະ ທີມງານເຈາະນ້ຳເຮົາກໍມັນຢູ່ປຸເນາະ ປະມານເປັນ 100 ຫຼັກ ເພິ່ນໄດ້ຂຶ້ນມານີ້ ທາງເພິ່ນກໍໄດ້ມາ ແລ້ວຖືວ່າມັນໄກແຮງເນາະ. ໄປ ດຽວໄປແຈ້ງຂ່າວນ້ອງເພິ່ນ ແລ້ວກໍຊິຄຸຍສອບຖາມນຳເພິ່ນກ່ອນ ແນວໃດກໍຈັ່ງວ່າກັນ. ໂດຍໆ ມາພີ່ນ້ອງມາ ຕົ້ມຫຍັງນີ້ລະ ຄວັນກຸ້ມຢູ່. ຕົ້ມໜໍ່ໄມ້. ສະບາຍດີ. ຈ້າ ໃຜ ເບິ່ງ ຂໍອະນຸຍາດ ໃຜໄປຫາໜໍ່ໄມ້ນີ້? ໂອ້ ໂອ້ ຈ້ຳແຈ່ວບໍ່? ຄັກແທ້ນີ້ ພີ່ນ້ອງເອີຍ ຄວັນກຸ້ມໆ. ພີ່ນ້ອງ ເອົ້າ ເຜື່ອພີ່ນ້ອງ ຫຼາຍຄົນເພິ່ນຍັງບໍ່ຮູ້ເນາະ. ອັນນີ້ເປັນເຮືອນຂອງອີ່ຫຼ້າເພິ່ນນີ້ແຫຼະ ນ້ອງພອນ ຕື່ມໜ້ອຍໜຶ່ງ ເປັນເຮືອນເພິ່ນຢູ່. ນ້ອງເພິ່ນນີ້ກໍເປັນກຳພ້າພໍ່ ຢູ່ກັບແມ່ກັບນ້ອງຫຼາຍຄົນ ແລ້ວກໍຢູ່ກັບພໍ່ນ້າ ແມ່ລາວເອົາຜົວໃໝ່ ເປັນພໍ່ນ້າຫັ້ນແຫຼະ. ອັນນີ້ກໍເປັນເຮືອນຊານນ້ອງເພິ່ນ ທາງບ່າວລີກໍພະຍາຍາມຫາທາງຊ່ອຍນ້ອງເພິ່ນຢູ່ເນາະ ເພາະວ່າງົບຕອນນີ້ມັນກໍຍັງບໍ່ມີ ຍັງບໍ່ມີເລີຍ ເລື່ອງເຮືອນເລື່ອງຊານ. ກໍບໍ່ເປັນຫຍັງ ເຮົາເຈາະນ້ຳໃຫ້ນ້ອງເພິ່ນກ່ອນ ແລ້ວຈັ່ງວ່າກັນເນາະ. ຢ່າງໜ້ອຍກໍນ້ອງເພິ່ນມີເສົາມີຫຍັງແລ້ວ ຄືເວົ້າກັນໄປກັນໄວ້ຫັ້ນແຫຼະ. ສະພາບເຮືອນເພິ່ນນີ້ກໍເບິ່ງແທບບໍ່ຢາກໄດ້ແລ້ວເດ້ພີ່ນ້ອງເອີຍເນາະ ຄືວ່ານີ້ແຫຼະ. ມື້ນີ້ແມ່ລາວບໍ່ໄດ້ໄປໄຮ່ໄປສວນບໍ່ມື້ນີ້? ສະບາຍດີເດີແມ່ເດີ ສະບາຍດີອີກເທື່ອໜຶ່ງ. ເອົ້າ ສະບາຍດີດູຫາມ. ກຳລັງກິນເຂົ້າ ຊິກິນເຂົ້າທ່ຽງບໍ່ ຫຼືຈັ່ງໃດ? ໂດຍ ກິນໝາກມ່ວງ. ກິນສົ້ມ ກິນສົ້ມໝາກມ່ວງອັນດຽວກັນຫັ້ນແຫຼະ. ໂດຍ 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 ໂດຍ. ປ້າ ບັນຍາກາດຮ້ອນ. ໝາກມ່ວງໃນຕົ້ນນີ້ບໍ່? ໂດຍ. ໂອເຄ ໂອເຄ. ເອົາ ລາວຊິເຮັດຈັ່ງໃດ? ຊິລ້າງບໍ່? ໄປລ້າງກ່ອນບໍ່? ກະຕຸກກະລ່ອນນ້ຳ ແລ້ວກໍໄດ້ໝາກມ່ວງ ພີ່ນ້ອງເອີຍ ລົກເຕີບຢູ່ເດ້. ເພິ່ນເອີ້ນໝາກມ່ວງຫຍັງໃນບ້ານເຈົ້ານີ້ລະ? ໃນບ້ານເອີ້ນ ຮະ? ຍຳປືດ. ຍຳ ໃຫ້ຖາມຕົວໃດ? ໝາກມ່ວງນີ້ນະ ເຍາະ ເຍາະ ໂດຍ ປືດ ຍຳປືດ ຍຳປືດ. ເອີຍ ບ້ານອ້າຍເອີ້ນໝາກມ່ວງໃຫຍ່ອັນນີ້. ໝາກມ່ວງໃຫຍ່ ແລ້ວແຕ່ວ່າຊິເອີ້ນ ແລ້ວແຕ່ເພິ່ນຊິເອີ້ນເນາະ. ໃຊ່ ກິນຢູ່ຕຽງບໍ່ລຸງ? ເອົາມາສູ່ເຮົາບໍ່ກິນບໍ່ນີ້ ຫຼືວ່າຈັ່ງໃດ? ໂອ້ຍ ບໍ່ເປັນຫຍັງ ຍັງບໍ່ທັນໄດ້ກິນເຂົ້າຢູ່ເດ້ນີ້ຮະ. ລາວຫາສົ້ມມາສູ່ກິນເລີຍ. ບໍ່ເປັນຫຍັງ ດຽວມາຄຸຍວຽກນຳກັນກ່ອນ. ພີ້ ມາພີ້ກໍໄດ້ ມາ ມານັ່ງພີ້ກໍໄດ້ ມາ ມານຳແມ່ຫັ້ນ ປະກ່ອນໝາກມ່ວງນະ ບໍ່ແລ້ວຈັ່ງກິນ. ຢູ່ພື້ນນີ້ກໍໄດ້ເນາະ ມັນຄືຊິບໍ່ສູງນີ້ ນັ່ງຢູ່ໄມ້ຫັ້ນກໍໄດ້. ໂອເຄ ມາພີ່ນ້ອງມາ ດຽວມາຄຸຍກັບທາງແມ່ເພິ່ນກ່ອນ ຍັງບໍ່ໄດ້ຄຸຍກັບລາວຈັກເທື່ອເດ້ ບ່າວລີກໍໄດ້ ແຕ່ມາມີແຕ່ຄຸຍກັບນ້ອງພອນກັບນ້ອງໆເພິ່ນ. ເຈົ້າ ມີແຕ່ເຮົາຖາມກ່ອນ ກ່ອນຊິເຂົ້າເວົ້າເລື່ອງວຽກເລື່ອງງານ ຖາມຄວາມເປັນໄປເປັນມາຂອງລາວກ່ອນໜ້ອຍໜຶ່ງພີ່ນ້ອງ. ແມ່ຊື່ວ່າຈັ່ງໃດກໍທາງແມ່? ຊື່ຄຽມລູກ. ຊື່ຄຽມ. ໂດຍ. ແມ່ຄຽມ. ໂດຍ. ອາຍຸເທົ່າໃດລະເຈົ້າ? ອາຍຸໄດ້ປະມານແລ້ວແຫຼະ 40 50 ນີ້ແຫຼະລູກເອີຍ. ບໍ່ຈື່ບໍ່? ບໍ່ຈື່ ແມ່ບໍ່ຈື່ລູກ. ໂດຍ ໂດຍ ໂດຍ. ອັນທາງພໍ່ຂອງນ້ອງເພິ່ນນີ້ ເພິ່ນເປັນຫຍັງ ເພິ່ນຈັ່ງເສຍຊີວິດ? ເປັນປອດ. ເປັນປອດ. ລາວໄອ ລາວໄອ. ເພິ່ນສູບຢາບໍ່? ສູບ. ສູບ. ອໍ ເປັນເຫິງບໍ່? ບໍ່ໄດ້ພາກັນປິ່ນປົວບໍ່ຕອນນັ້ນ? ເປັນປົວລູກເອີຍ. ແຕ່ບໍ່ເຊົາ? ມັນບໍ່ເຊົາ. ມີແຕ່ເຈົ້າຮ້ອງບອກໃຫ້ພໍ່ເຈົ້າເຮັດໂລດເດີ ໃຫ້ລາວເຮັດໂລດປະຕູຫ້ອງນ້ຳ. ໂດຍ. ບອກໃຫ້ລາວຕອກໂລດ. ອັນໃດເຮັດໂລດເດີພໍ່ເດີ ຕອກໃສ່ໂລດ ອັນຕອກເອົາຕົວໄມ້ເກົ່າອອກ. ອາຍຸລາວເທົ່າໃດຕອນລາວເສຍ? ໄດ້ປະມານນັ້ນແຫຼະ 50. ບໍ່ຮອດຕິ? ບໍ່ຮອດບໍ່? ຮອດແລ້ວແຫຼະ. ຈະໄປ 50 ອັນຕະກີ້ 50. ຢ່າແລ້ວ ບໍ່ເປັນຫຍັງ. ບໍ່ເປັນຫຍັງ. ລາວຄົນບ້ານໃດ? ຄົນ ບ້ານວັງຄູນ. ວັງຄູນ. ບ້ານວັງຄູນ. ເມືອງພະລານເຮົານີ້ບໍ່? ເມືອງພະລານໄຊນີ້. ພີ່ນ້ອງ ແມ່ນະມີລູກກັບລາວນຳກັນຫັ້ນຈັກຄົນ? 13 ລູກ. ຕອນນີ້ເຫຼືອຈັກຄົນ? ພໍຖາມນ້ອງເພິ່ນຄ່າວໆແດ່ແຫຼະມື້ນະ ເຫຼືອຈັກຄົນຕອນນີ້? ເຫຼືອເກົ້າ. ຍັງເກົ້າ. ເກົ້າຄົນ. ໂດຍ. ລູກຄົນທີເທົ່າໃດລະ ອັນເສຍນະ? ລູກຫຼ້າ ລູກກົກ ລູກກາງ? ລູກກາງ ລູກກົກກະເສຍ ລູກກາງກະເສຍ. ຜູ້ຊາຍຈັກຄົນ ຜູ້ຍິງຈັກຄົນເສຍ? ຜູ້ຊາຍສອງ ຜູ້ຍິງສອງ. ເສຍຫັ້ນໃດ? ໂດຍ. ເອົາ ລາວວ່າເສຍສາມ ບໍ່ແມ່ນບໍ່? ສີ່ ສີ່ຄົນບໍ່ເສຍນະ? ສີ່ຄົນ. ມີແຕ່ໃຫຍ່ເຕີບແລ້ວ. ໃຫຍ່ຊ່ຳບໍ່ບັກຫຳນີ້? ໂດຍ ຊ່ຳນີ້ລະ. ເປັນຫຍັງ ເພິ່ນເປັນຫຍັງເພິ່ນເສຍ? ເພິ່ນໄຂ້. ເປັນໄຂ້. ໂດຍ. ກໍບາບພີ່ນ້ອງ ບັດນີ້ແຫຼະ ຜູ້ນີ້ບໍ່ເປັນລູກກົກ ຍັງເຫຼືອເປັນລູກກົກບັດນີ້ ຫຼືວ່າມີ ອ້າຍຖາມ ອ້າຍຢາກລືມ ມີເອື້ອຍບໍ່? ມີເອື້ອຍສາມຄົນ. ເອື້ອຍສາມຄົນ ບຸນລ້ຽງ ອາວຽງ ອາກົງ. ຈະໄປເອົາຫຼາຍເລີຍ. ຫຼາຍແລ້ວ. ແຕ່ວ່າຕອນນີ້ເພິ່ນເອົາລູກເອົາຜົວເບິດແລ້ວເນາະ ມີຄອບຄົວເບິດແລ້ວ. ໂດຍ. ຢູ່ບ້ານນີ້ນຳແດ່ບໍ່ ຫຼືຢູ່ບ້ານໃດ? ບ້ານອື່ນເບິດເລີຍ. ບ້ານອື່ນ. ກະທຸກຍາກຄືກັນທາງເພິ່ນກໍໄດ້. ທຸກຍາກຄືກັນຫັ້ນແຫຼະລູກເອີຍ. ເອີຍ ເບິ່ງພີ່ນ້ອງ ໂອເຄ ມີລູກມີຫຼານໄປແລ້ວເນາະ ກໍທ່ຽວມາຢ້ຽມບໍ່? ທ່ຽວມາຢ້ຽມເລື້ອຍໆ. ມາຢ້ຽມ ເພິ່ນກໍໄດ້. ໂອເຄ ໂອເຄ ພີ່ນ້ອງ ກໍມີແຕ່ເຮົາຊິມາເວົ້າເລື່ອງວຽກຈັກໜ້ອຍເລີຍບັດນີ້ພີ່ນ້ອງ ຖາມປະມານນີ້ກ່ອນ. ອັນເຮົາຊິເຈາະນ້ຳໃຫ້ແມ່ເດີ ບໍ່ຮູ້ອີຫຼ້າໄດ້ບອກລາວແລ້ວບໍ່? ໄດ້ບອກຄ່າວໆແດ່ແລ້ວບໍ່? ສາທຸແລ້ວລູກເອີຍ ເຈາະນ້ຳໃຫ້ກໍສາທຸ. ໂດຍ ໂດຍ. ໃຫ້ລູກຢູ່ດີມີແຮງ. ເພາະວ່າມື້ວານນີ້ຫັ້ນ ອ້າຍຄຸຍກັບເຈົ້າວ່າເງິນນະມັນຍັງບໍ່ພໍເດ້. ແລ້ວບັດນີ້ແຫຼະ ມີທາງພໍ່ເພິ່ນໂອນມາໃຫ້ຕື່ມ ເພິ່ນໃຫ້ມາໃຫ້ເຈາະໃຫ້ເຈົ້າ ແລ້ວໃຫ້ມັນພໍວ່າຊັ້ນ ໃຫ້ມັນໄດ້ນ້ຳຫັ້ນນະ. ແລ້ວບັດນີ້ແຫຼະ ອ້າຍກໍຊິຖາມແທ້ເຈົ້າວ່າຊິໃຫ້ເຈາະໝ່ອງໃດ ຖາມຄືແມ່ນີ້ ແມ່ຢາກໃຫ້ເຈາະຢູ່ໃສ? ເຈາະໝ່ອງນີ້ລະລູກ ເຈາະ ໃກ້ໆກົກພ້າວຫັ້ນບໍ່? ນີ້ເນາະ ບໍ່ໄດ້ໃກ້ດອກ ກົກພ້າວ ພໍດີມັນໄຫຼເດ້ ນ້ຳພໍດີມັນໄຫຼລົງ. ໝ່ອງກາງນີ້ບໍ່? ໝ່ອງກາງນີ້ແຫຼະລູກ. ພໍດີມັນໄຫຼລົງລຸ່ມຫັ້ນພໍດີເລີຍ. ຄັນວ່າເຈາະນີ້ເຮົາ ຄັນແມ່ຊິມີໂຄງການປຸກເຮືອນຢູ່ໃສຊະ? ໃນໃຈເຈົ້າ ມັນຊິບໍ່ໃກ້ເຮືອນໂພດບໍ່? ບໍ່ໃກ້ດອກອັນນີ້. ເຈົ້າຊິປຸກແຈພຸ້ນບໍ່? ບັກກົກມັນນ້ຳໃຫຍ່ຫັ້ນ ບັກຖິ້ມ. ຢ່າໂລດ ຄັນວ່າມີເຮືອນ. ໂດຍ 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 ຊິບັກກົກລຳໄຍນະ ຕອນນັ້ນນະຖິ້ມ. ໂດຍ ແລ້ວກໍຕັ້ງໝ່ອງນີ້ໂລດແຫຼະ ໃກ້ກັບເຮືອນ. ຕາມໃຈເຈົ້າ ຕອນນັ້ນບໍ່ມີບັນຫາ ແຄ່ເຮົາຖາມຊື່ໆວ່າ ແຕ່ວ່າຖ້າເຈາະແຕ່ເກົ່າລະແມ່ນເຮົາເຈາະຢູ່ແຈ ຄືອ້າຍເວົ້ານຳເຈົ້າມື້ວານນີ້ແຫຼະ ເຈາະຢູ່ແຈ ເຈາະຢູ່ແຈຮົ້ວນະ ແຈໃດກໍໄດ້ ມັນຈັ່ງບໍ່ເກະກະຫັ້ນນະ ບັດນີ້ ແມ່ນບໍ່? ອ້າຍວ່າຖືກບໍ່? ໂດຍ. ຖ້າເຈາະຢູ່ນີ້ລະມັນຊິ ເຮົາຈະເຮັດຫຍັງລະມັນຊິຄາເດ້ ບັດນີ້ຊິເປັນກາງນ້ຳຢູ່ກາງ. ແມ່ນ ຢູ່ກົກໝາກພ້າວ ບ່ອນກົກຄະເລັກຫັ້ນກໍໄດ້ ແຈຫັ້ນກໍໄດ້ ໂດຍ ແຈພຸ້ນ ຫຼືວ່າແຈພີ້ກໍໄດ້ ແລ້ວແຕ່ ແຕ່ວ່າໃນໃຈອ້າຍຢາກໃຫ້ຢູ່ແຈຫັ້ນນະ. ໂດຍ. ມັນຊິບໍ່ເກະກະຊຸມເຈົ້າບັດນີ້. ຕາມໃຈອ້າຍ ຕາມໃຈລູກ. ບໍ່ແລ້ວ ເອົາຕາມແມ່ແຫຼະ ເພາະວ່າດິນແມ່ເດ້ ບໍ່ມີບັນຫາດອກຊຸມເຮົາ ແຕ່ເຮົາອອກຄວາມເຫັນໃຫ້ ວ່າຢ້ານມັນເກະກະ ໄດ້ກໍໄດ້ລູກເອີຍ ລູກບໍ່ຕິ ວ່າລູກເຮັດໃຫ້ສາທຸ. ໂດຍ ໂດຍ ພີ່ນ້ອງ ເພາະວ່າມື້ວານນີ້ເຮົາຖາມພໍ່ຕູ້ແມ່ຕູ້ແລ້ວ ແມ່ເຈົ້າລະວ່າ ພໍ່ແມ່ເຈົ້າລະວ່າ ຜູ້ແມ່ຕູ້ ແມ່ຕູ້ນີ້ ແມ່ ເຮົາຖາມ ແມ່ຄິງອີ່ຫຼອນ. ໂດຍ ໂດຍ ແລ້ວລາວວ່າລາວ ດິນນະລາວແບ່ງໃຫ້ເຈົ້າແຕ່ກົກລຳໄຍນີ້ ມາຫານີ້ວ່າຊັ້ນ ຕາມລາວເວົ້າກັບເຮົາມື້ວານນີ້ເດ້. ໂດຍ. ຮອດໂພນຫັ້ນ. ແມ່ນລະ ເຈາະໝ່ອງແຈນີ້ກໍໄດ້. ກໍຄືວ່າ ເຈາະໝ່ອງໃດກໍໄດ້ລູກເອີຍ. ຖືວ່າກວ້າງເຕີບຢູ່ພີ່ນ້ອງເອີຍ. ແລ້ວບັດນີ້ລະ ອ້າຍຢາກຮູ້ ອັນເຈົ້າມີພໍຮູ້ຢູ່ບໍ່ ເບີເຈາະນ້ຳເຈາະໃນ? ຕອນມື້ເຊົ້ານີ້ນ້ອງເຫັນເຂົາເຈົ້າໄປເຈາະນ້ຳຄົນຢູ່ໂຄກຫັ້ນ ເຫັນລົດໄປມື້ເຊົ້ານີ້. ຢູ່ໂຄກໃສບາດນີ້? ບໍ່ຮູ້ເລີຍ ເຫັນເຂົາເຈົ້າ ເຂົາກັບເມືອ ເຂົາກັບເມືອແລ້ວລົດລາວຕາຍ. ກັບເມືອ ລົດຕາຍ. ລົດລາວຕາຍ ລາວໄປເຈາະນ້ຳ. ຕາຍແລ້ວ ແລະ ຄັນວ່າເປັນໄປໄດ້ແຫຼະ ອ້າຍຢາກໃຫ້ເພິ່ນມາເຈາະມື້ອື່ນເລີຍ. ແຕ່ຢ້ານບໍ່ມີລົດ. ເບິ່ງຈຸນີ້ກ່ອນ. ມັນມີຫຼາຍຄົນຢູ່ນະ ອັນເບີເຈາະນ້ຳນະ. ຊຸມອ້າຍກໍມີ ຂາປະຈຳອ້າຍກໍມີ ແຕ່ວ່າມັນໄກ. ອ້າຍຢາກໃຫ້ວ່າ ເຜື່ອຊຸມເຈົ້າຮູ້ຈັກແລ້ວ ໃຫ້ຄົນຢູ່ແຖວພະລານນີ້ມາເຈາະນະ ມັນໃກ້ນີ້. ບໍ່ຮູ້ເລີຍ. ໄປຫາເບີນຳເພິ່ນ ໃຫ້ແມ່ກໍໄດ້ໄປຫາຖາມຄົນທີ່ເພິ່ນເຄີຍເຈາະນ້ຳໃນບ້ານ. ໂດຍ. ເຜື່ອເພິ່ນມີເບີຫັ້ນນະ ເບີຄົນເຈາະນ້ຳຫັ້ນ. ຕອນແລງກໍໄດ້. ຕອນແລງກໍໄດ້ ບໍ່ເປັນຫຍັງ ຈັ່ງໄປຫາ. ແຕ່ລົດຈະໄດ້ ມັນບາໄປເລີຍຊູ. ແມ່ນບໍ່? ຄັນແມ່ນກໍພໍດີເລີຍແຫຼະ ຖາມເລີຍ ແມ່ນບໍ່? ເພິ່ນລົງມື້ນີ້ບໍ່ ຈະເວົ້າເຊົ້ານີ້? ໂດຍ ມື້ເຊົ້ານີ້ເພິ່ນລົງ. ໂອ້ ແມ່ນຕິ ຄັນແມ່ນ ຢ້ານບໍ່ແມ່ນ. ບໍ່ແມ່ນລົດໄຖ. ແມ່ນ. ວ່າລົດເພິ່ນຕາຍວ່າເມື່ອສອງຄືນ. ບໍ່ແມ່ນລົດໄຖ ແມ່ນບໍ່? ແມ່ນຫຼືບໍ່ຈັກລະ ມັນກໍໄດ້ ຄືລົດຖັງນ້ຳຈັ່ງຊີ້. ສຽງ ກະຊົງໆຢູ່ ແມ່ນບໍ່? ແມ່ນບໍ່? ຄັນແມ່ນກໍພໍດີເດີ ຄຸຍກັບລາວເລີຍ ແລ້ວຮ້ອງລາວມາຖາມເລີຍນີ້. ໂອ້ ຫຼາຍ ກຳລັງບືນຂຶ້ນມາບໍ່ຈັກ. ມັນກໍໄດ້ ຄືຊິແມ່ນແຫຼະ ເບິ່ງເບິ່ງ ລົດຕາຍ ຫຼືຈັ່ງໃດ? ລາວວ່າລົດຕາຍເຊົ້ານີ້ ລາວກັບຄືນເມືອ. ເຂົາກໍຍັງ ບໍ່ແມ່ນລົດໄຖ ໂອ້ຍ. ລົດໄຖ ລົດໄຖທີ່ໄຖນາ. ສຽງຄືແທ້. ແລ້ວບັດນີ້ແຫຼະ ອັນ ເຈົ້າຊິເອົາເບີໃຜໃຫ້ອ້າຍ ພໍໄດ້ຕິດຕໍ່ແທ້ເຈົ້າໄດ້ນີ້? ຕອນແລງນ້ອງຊິຄ່ອຍຊອກ. ກໍນັ້ນແຫຼະ ເຂົ້າໃຈຢູ່. ໂດຍ. ອັນເບີແທ້ເຈົ້າ ມັນບໍ່ມີໃຜມີໂທລະສັບໄດ້ບໍ່ແທ້ເຈົ້າ? ນ້າບ່າວມີ ໜ່ວຍນ້ອຍໆ ປະມານ ເຂົາເຈົ້າບີບເອົານະ. ນ້ອງສາວເຈົ້າກໍບໍ່ມີ? ໃນຄອບຄົວເຈົ້ານີ້ກໍບໍ່ມີຈັກຄົນເລີຍບໍ່ນີ້? ບໍ່ມີ. ໂອ້ຍເນາະ ພີ່ນ້ອງເອີຍ ແນວໃດຊິໄດ້ປະສານຫາກັນຫັ້ນນະ. ມີແຕ່ເຈົ້າຈົດເບີອ້າຍໄວ້ກໍໄດ້ເດີ. ໂດຍ. ບັດລະມີຫຍັງລະເຈົ້າໂທຫາອ້າຍບັດລະ ເພາະວ່າຈັກໜ່ອຍອ້າຍຊິອອກເມືອແຫຼະ. ຖ້າເຈົ້າແບບວ່າເຈົ້າໄປຫາເບີໄດ້ແລ້ວຫັ້ນນະ ແລ້ວເຈົ້າກໍໂທ ໂທຫາ. ນ້າບ່າວກໍມີໂທລະສັບນ້ອຍສ່ຳນີ້. ຈົນເອົາເບີອ້າຍ. ບໍ່ແລ້ວຈັ່ງຈົດກໍໄດ້ ດຽວເຮົາຊິເອົາໃຫ້ໄປເລີຍ. ໂອເຄພີ່ນ້ອງ ເພາະນ້ອງວ່າໄດ້ແລ້ວກໍເອົາໄດ້ແລ້ວເດີ ເບີເຈາະນ້ຳຫັ້ນນະ ແລ້ວກໍຊິໂທຫາ ຊິໄດ້ລົມລະຄົມລາຄານຳເພິ່ນ ວ່າບໍ່ຮູ້ມັນເທົ່າໃດ. ໂດຍ. ເພາະວ່າຄືອ້າຍຄຸຍກັບເຈົ້າມື້ວານນີ້ແຫຼະ ອ້າຍຊິອັນເຂົ້າເງິນກັນ ສົມທົບກັບບ່າວຍາວເພິ່ນແຫຼະ ຊິອັນນັ້ນ ຊິພາກັນເຈາະນ້ຳໃຫ້ພໍໄດ້ໃຊ້ໄດ້ສອຍພີ່ນ້ອງເອີຍ. ຕອນນີ້ແຫຼະເຮືອນຊານແມ່ແຫຼະ ແມ່ມີແຕ່ເສົາຊື່ໆບໍ່? ແນວອື່ນບໍ່ໄດ້ມີບໍ່ໄມ້ເຈົ້າ? ໂອ້ຍ ເສົານີ້ກໍລູກລະຊອຍ ບໍ່ມີເອງ ບໍ່ມີ. ລູກເຂີຍບໍ່ ຫຼືລູກສາວ? ລູກເຂີຍ. ລູກເຂີຍຜູ້ເພິ່ນໄດ້ນັ້ນ ເພິ່ນຫາມາຊ່ອຍ. ລາວຊ່ອຍແຕ່ເຊົ້ານີ້ນະ ລາວກໍບໍ່ມີຄືກັນ ລາວບໍ່ຄິດເຫັນ ລາວວ່າ ເທົ່ານີ້ລະແມ່ເອີຍ ເຈົ້າຫາເອົາ. ແມ່ບໍ່ເປັນຫາລູກເອີຍ ຈັ່ງຫາຊະ. ກໍຂອງມັນແຕກແລ້ວລູກເອີຍ. ບໍ່ ໄດ້ຢູ່ ໄດ້ຢູ່ ເສົາຍັງງາມຢູ່ ເສົາເກົ້າຕົ້ນ ພີ່ນ້ອງເອີຍ. ວ່າຄັນຊື້ນີ້ກໍແພງເຕີບຢູ່ເດ້. ດີແລ້ວເພິ່ນຊ່ອຍນີ້ກໍໄດ້. ເຄີຍຊ່ອຍ. ພີ່ນ້ອງເອີຍ ທາງເຮົາກໍຊິພະຍາຍາມຫາທາງຊ່ອຍເຈົ້າຢູ່ ເຫັນແລ້ວກໍສົງສານ ຢູ່ນຳກັນມັນກໍຫຼາຍຄົນ ແຕ່ວ່າຕອນນີ້ແຫຼະກໍເອົານ້ຳເອົາໃນກ່ອນເນາະ ໃຫ້ມັນລຽບຮ້ອຍກ່ອນ. ຕີໆເດີ. ບໍ່ເປັນຫຍັງ ພີ່ນ້ອງເອີຍ ຊ່ອຍກັນ ເພາະວ່າຢ່າງໜ້ອຍລາວກໍມີເສົາແລ້ວ ມີເສົາແລ້ວກໍມັນກໍໂອເຄຢູ່ ແລ້ວກໍເຮົາມີຄ່າສ້າງ ມີໄມ້ມີຕອກ ຖ້າວ່າເຮົາພໍມີເງິນແຫຼະ ຊື້ນຳໃຫ້ເຂົາເຈົ້າເລື່ອຍໃຫ້ ມີບໍ່ໄມ້ແຖວນີ້? ມັນຢາກຍາກ ມັນໄກອີ່ຫຼີ ຈັກຊິໂມເຮັດໃຫ້ບໍ່ຈັກ. ບໍ່ ຖາມເຜື່ອໄວ້ຫັ້ນນະ ຢ້ານວ່າເຜື່ອວ່າເຮົາຊື້ເອົານຳນີ້ ຢ້ານວ່າມັນຖືກກວ່າ ແຕ່ໄມ້ຢູ່ນອກມັນກໍບໍ່ອຶດດອກ ຢູ່ຮ້ານເຂົາເຈົ້າ ແຕ່ມັນກໍຊິແພງແດ່ຈັກໜ້ອຍຫັ້ນແຫຼະ. ຄັນວ່າ ແບບສົມມຸດຕົ້ນໄມ້ໃຫຍ່ກໍຈະຊື້ແພງແດ່. ແພງ. ເຂົາເຈົ້າຂາຍປະມານຕົ້ນໜຶ່ງ 5 ລ້ານພຸ້ນ ກໍຈ້າງຄົນປາດອີກ. 5 ລ້ານ? ໂດຍ. ຕົ້ນໜຶ່ງຫັ້ນ? ໂດຍ. ປາດໂທ້ ແພງອີ່ຫຼີ ຂ້ອຍຊິບໍ່ຄອງ. ປາດໂທ້ ເຊັ່ນໜຶ່ງຫ້າ ສົມມຸດວ່າມັນໃຫຍ່ໆແມ່ນບໍ່ລະ? ໂດຍ. ເພິ່ນຂາຍ 5 ລ້ານ ແຕ່ມັນກໍຕ້ອງໃຫຍ່ດີແລ້ວ ພັງເວົ້ານີ້ແມ່ນບໍ່? ໂດຍ. ພໍເຮືອນເບິດຫຼັງບໍ່ລະ? ພໍ່ນະ. ມັນກໍຈະໃຫຍ່ແຖວທາງອ້າຍເມືອເຫັນກົກ. ເອີ ກົກ ອັນທີ່ເພິ່ນລົ້ມນຳໂຮງຮຽນຫັ້ນບໍ່? ໂດຍ. ໃຫຍ່ຊ່ຳນັ້ນບໍ່? ເຫັນບໍ່ເພິ່ນລົ້ມນຳໂຮງຮຽນ? ແບບ ມັນລົ້ມຕອນໃດຢູ່ໂຮງຮຽນ? ມີ ບໍ່ໄດ້ ບໍ່ໄດ້ຊ່ຳນັ້ນ. ອັນນັ້ນເປັນ 10 ລ້ານບໍ່ຈັກ ອັນ 20 ລ້ານບໍ່ຈັກນັ້ນຕິ. ແຮງບໍ່ເຖິງເລີຍ. ໂອ້ ຄັນເວົ້າແນວນັ້ນ ໄມ້ເຊັນນີ້ກໍຈົນ 5 ແສນ 5 ແສນ ເຊັນໜຶ່ງ 5 ແສນ ຊິຄອງໄດ້. ບໍ່ຮອດດອກ. ເອີ ຮອດລະ ເຊັນ ດຽວນີ້ ມັນຈັກແລ້ວຕົວເຊັນ ຕົວໄມ້ຂາວ ໄມ້ໃຫຍ່ໆມັນນະ. ກໍຈັ່ງວ່າກັນດອກ ເພາະວ່າເຮົາກໍຖາມເຜື່ອໄວ້ ຢ້ານວ່າມັນພໍມີຫັ້ນນະ. ຄັນແບບນັ້ນແຮງຈ້າງຫຼາຍຕໍ່ ແມ່ນບໍ່? ໂດຍ. ເຮົາຊື້ ສົມມຸດຊື້ຕົ້ນໜຶ່ງ 5 ລ້ານ ຄືອີຫຼ້າເວົ້ານີ້. ໂດຍ. ຈ້າງຄົນໄປຕັດໄປເລື່ອຍອີກບາດນີ້. ຕ່າງຫາກ. ແຮງເສຍເງິນຫຼາຍຕໍ່ໄປ. ອັນນັ້ນລະແມ່ບໍ່ຄອງຄິດບໍ່ຄອງໄດ້ລູກເອີຍ. ເອີ ສູ້ເຮົາຊື້ເອົາດີກວ່າ ພີ່ນ້ອງ. ຢ່າງໜ້ອຍເສົາເຮົາບໍ່ໄດ້ຊື້ແລ້ວ ໄດ້ເສົາແລ້ວ. ຄືເຮືອນ ສ່ຳເຮືອນນ້ອງໄຊນີ້ ບ່າວລີເຮັດນີ້ ກັບທີມງານເຮັດນີ້ ມັນປະມານ ຊື້ໄມ້ປະມານເບິດ 20 ປາຍລ້ານ ທີ່ເຮົາເຄີຍຊ່ອຍມາໄດ໋. ເສົາເກົ້າຕົ້ນນີ້ມັນກໍໃຫຍ່ເຕີບຢູ່ 6 ຄູນ 9 ຊື້ໄມ້ປະມານເບິດ 20 ກວ່າລ້ານ ເກືອບໆພໍແລ້ວຫັ້ນກໍໄດ້. ແລ້ວຍັງສັງກະສີ ຍັງວິສັງຫຼາຍຢ່າງຫັ້ນແຫຼະ ເຮັດເຮືອນພີ່ນ້ອງເອີຍ. ເອີ ກໍບໍ່ງ່າຍເນາະ ແຕ່ວ່າມັນກໍຊິໄຄກວ່າເຮືອນດິນຢູ່ ກໍຊິໄວກວ່າຢູ່. ກໍມີແຕ່ປະມານນັ້ນແຫຼະ ເຮົາຊິຕຽມເຈາະນ້ຳໃຫ້ເຈົ້າກ່ອນເດີແມ່ເດີ ພໍໄດ້ໃຊ້ໄດ້ສອຍກ່ອນ ແລ້ວກະເລື່ອງແນວອື່ນກໍຈັ່ງວ່າກັນ ເພາະວ່າລາວເອງກໍຍັງບໍ່ທັນມີຫຍັງ. ຢ່າງໜ້ອຍກໍດີແລ້ວ ມີດິນແມ່ຕູ້ລາວແບ່ງໃຫ້ ພໍ່ຕູ້ແມ່ຕູ້ແບ່ງໃຫ້ ດິນທັງພໍ່ເນາະນີ້ເນາະ. ໂດຍ. ດິນທັງພໍ່ຕູ້. ໂດຍ. ດິນທັງພໍ່ລາວ ເພາະວ່າພໍ່ຕູ້ນີ້ລາວເອົາເມຍລາວມາຢູ່ນຳນະ ເບິ່ງຊົງນີ້ແມ່ນບໍ່? ໂດຍ. ເມຍມາຢູ່ນຳເຮືອນ. ດິນມູນພໍ່ຕູ້. ໂດຍ ໂດຍ. ກໍຈັ່ງວ່າກັນ ເຈາະນ້ຳຢູ່ພີ້ ຈັກເພິ່ນຊິເອົາເທົ່າໃດ ຈັກຊິເອົາຈັກລ້ານ. ເອີ ກໍຈັ່ງວ່າກັນດອກ ມີແຕ່ມື້ແລງແຫຼະ ໃຫ້ໃຜກໍໄດ້ໄປຫາຖາມເດີ ຖາມ ໂດຍ ຄົນທີ່ເພິ່ນເຄີຍເຈາະນ້ຳໃຫ້ ເພື່ອເພິ່ນມີເບີ ແລ້ວກໍຈະເອົາເບີອ້າຍໄວ້ ແລ້ວກໍໂທບອກວ່າ ເອີ ເຮົາໄດ້ແລ້ວເດີ ເທົ່ານັ້ນເທົ່ານີ້ ແລ້ວກໍນັ້ນ ຈະໂທຫາເພິ່ນເລີຍກໍໄດ້. ເອີ ໄປເອົາເບີເພິ່ນ ແລ້ວກໍໂທຖາມຊ່າງຫັ້ນວ່າມັນເທົ່າໃດ ຄັນວ່າໄດ້ແລ້ວກໍຕົກລົງໃຫ້ເພິ່ນມາເລີຍ. ໂດຍ. ໃຫ້ເພິ່ນມາເຈາະເລີຍ ແລ້ວຈະຄະແນນຈະໂທບອກອ້າຍວ່າ ເອີ ເພິ່ນຊິມາເຈາະມື້ນັ້ນມື້ນີ້ຫັ້ນນະ ກະຕຽມໄວ້ເນາະ. ກັບກະຖາງໃສ່ນ້ຳໃສ່ໃນເຈົ້າ ມັນພໍມີຢູ່ບໍ່? ມີຈັກຖາງຕົວນັ້ນໄດ້ຢູ່ບໍ່? ກວ້າງຢູ່ບໍ່? ກວ້າງ. ເອີ ຕຽມໄວ້ໃສ່ນ້ຳຫັ້ນນະ. ໂດຍ. ກະນັ້ນກໍຈະໄປດຶງນ້ຳນຳນີ້ຂຶ້ນມາຊ່ອຍກັນ ມັນຈັ່ງບໍ່ໄດ້ຊື້. ກັບນ້ຳຫັ້ນແຫຼະ ເລື່ອງນ້ຳອີກ ບາດນີ້ຄັນວ່າເຈາະແລ້ວເຮົາຊິຫາຢູ່ໃສໄດ້ແມ່? ຖ້າຕັກນີ້ຫຼາຍ ມັນກໍເລິກອີກ ເກາະບໍ່ເຖິງ ໄດ້ປະມານຜຸຍໜຶ່ງ ມັນກໍເລິກ ເຮົາກໍບໍ່ເຖິງ. ອັນນັ້ນແຫຼະ ບາດນີ້ເຮົາຊິຫາຢູ່ໃສໄດ້ ບາດສົມມຸດວ່າ ນ້ຳຫ້ວຍ. ຕັກນ້ຳຫ້ວຍ. ຢູ່ໃສຫ້ວຍ? ທາງນີ້. ໄກເຕີບບໍ່? ໃກ້ໆນີ້ບໍ່? ໃກ້ນີ້ ບໍ່ໄດ້ໃກ້. ຫາບເອົາບໍ່ໄດ້ ຂີ່ລົດ ຕ້ອງລົດ. ລົດຊິຫາລົດໃຜໄດ້ບາດນີ້? ບໍ່ຮູ້. ລົດໄຖດຶງ. ມີຢູ່ບໍ່ລົດໄຖພີ່ນ້ອງ? ພໍຫາເພິ່ນໄດ້ຢູ່ບໍ່? ຈັກຊິຊອກຫາໃສ ຖາມແມ່. ພີ່ນ້ອງບໍ່ມີບໍ່ສະ ລົດໄຖລົດເບີ? ບໍ່ມີ. ຄົນບ້ານໃກ້ເຮືອນຄຽງ ອັນ ທັງລູກເຂີຍລູກອັນນີ້ແມ່ບໍ່ມີບໍ່? ບໍ່ມີ ແຖວນີ້ລູກເຂີຍບໍ່ມີ ເອີ ບໍ່ມີລູກເຂີຍແຖວນີ້. ຂະບັງແລ້ວ. ຢູ່ໄກບໍ່? ຜູ້ລູກເຂີຍຜູ້ເອົາໄມ້ມາໃຫ້ຢູ່ບ້ານໃດ? ບ້ານນຳບໍ່ໜຶ່ງ ບ້ານນຳບໍ່ຄຳ. ກໍບໍ່ມີລົດຄືກັນ. ເພິ່ນຈ້າງຄົນມາໃຫ້ບໍ່ນີ້ກໍໄດ້? ໂດຍ. ຄັນວ່າເພິ່ນມີແຫຼະ ເຮົາກໍຊິເຕີມນ້ຳເມືອກນ້ຳມັນໃຫ້ດອກ ກໍບໍ່ໄດ້ວ່າຫາຊື່ໆດອກຫັ້ນນະ ຄວາມໝາຍວ່າ ກໍຕ່າງຊ່ອຍຫາກັນ ພີ່ນ້ອງ. ລົດອ້າຍລົງໄດ້ບໍ່ ສົມມຸດວ່ານີ້ ຫ້ວຍນີ້? ບາງທີລົງໄດ້ ບາງທີ ລົດ ຄຳວ່າລົດບໍ່ຕຽງຊິໄດ້ຢູ່ ຢ້ານມັນ ໄປບືນພໍແຮງອີກແລ້ວເນາະ. ຢ້ານບືນ. ມີ ເຈົ້າກໍຈະເອີ້ນຈັ່ງໃດນັ້ນ. ກໍລົດອ້າຍລົງໄດ້ ອ້າຍມານີ້ບໍ່ຢ້ານດອກ ຖອຍລົງໄປເອົາຂຶ້ນຫຼັງລົດອ້າຍໂລດ ນ້ຳບຶ້ນມາໂລດ. ເອີ ແຕ່ວ່າມັນກໍຊິບືນຄືເວົ້າຫັ້ນແຫຼະ ລົດມັນ. ໂດຍ. ຢ້ານມັນບືນ ຊິຍາກອີກ. ເອີ ເພາະວ່າມັນໃຊ້ນ້ຳຫຼາຍເຕີບນະ. ອັນແຖວນີ້ກໍບໍ່ມີໃຜມີໄດບໍ່ຊັ້ນ? ໄດຈູບນ້ຳນະ ໃຜມີນ້ຳແຖວນີ້? ບໍ່ມີ ບໍ່ມີ ແຖວນີ້ບໍ່ມີ. ເອີ ຍັງບໍ່ມີນະ. ເພາະວ່າເຮົາຊິເຈາະນ້ຳນີ້ກໍຕ້ອງຄຸຍກັນເລື່ອງຫານ້ຳອີກໄດ໋ ຍາກເຕີບໄດ໋ພີ່ນ້ອງເອີຍ. ກໍມີແຕ່ຫາບແລະແຮງ ແຮງ ປ້າ ຈະໄຫວບໍ່ລະລະ? ບໍ່ໄຫວກໍການຈະເປັນ ສອງຫາບນັ່ງ ເພາະວ່າອີຫຼ້າເພິ່ນນີ້ກໍເຈັບທ້ອງເຈັບໄສ້ຢູ່ ກໍຫາຜູ້ແຂງແຮງແລ້ວຫາບ ຄັນວ່າໄດ້ກໍໄດ້. ມີແຕ່ສາວພອນນັ້ນແຫຼະ ພອນຄຳນັ້ນແຫຼະຫາບ ແລ້ວກໍແມ່ຊ່ອຍ ບໍ່ເຮັດແນວໃດຊະ ປະມານ 3000 ລິດ ຈັ່ງຊິພໍ. ຄົນເລີຍໆລະ ຄົນເລີຍໆ. ເຮົາຕ້ອງ ຄັນມີກະພຸຍແຫຼະ ມື້ແລງນີ້ ຄັນວ່າງນະ ພາກັນຕຽມຫາບໄວ້ໂລດ ຫາກະພຸຍມາຮຽງກັນໄວ້ໝ່ອງໃດໝ່ອງໜຶ່ງນີ້ ຮຽງກັນລຶມແຖວນີ້ກໍໄດ້ນີ້ ຫາບຕຽມໄວ້ໂລດ. ປະມານຈັກກະພຸຍ? ມີຊ່ຳໃດເອົາຊ່ຳນັ້ນ. ສອງພຸຍສາມພຸຍກໍຢ່າມັນ. ແມ່ນ ມີສອງສາມພຸຍກໍຕຽມ ອັນພຸຍນຳລົດເພິ່ນກໍເພິ່ນມີຢູ່ແລ້ວ ອັນພຸຍຫັ້ນນະ ແຕ່ວ່າເຮົາເພື່ອຄວາມໄວເດ້ ເພິ່ນມາເພິ່ນຕ້ອງໃຊ້ນ້ຳໂລດເດ້ ປັບປັບໂລດເດ້ ເປັນຊ່າງເຈາະນ້ຳຫັ້ນນະ. ຖ້າວ່າມັນຢາກໃຫ້ມັນງ່າຍກໍຫາຖາມເບິ່ງລົດໄຖ ຄັນມີພີ່ນ້ອງພໍມີລົດໄຖແລ້ວກໍບໍ່ວ່າດອກ ອ້າຍກໍຊິອັນນັ້ນຊື່ໆ ກໍຊິເຕີມນ້ຳເມືອກນ້ຳມັນໃຫ້ຫັ້ນນະ ຊ່ອຍກັນ ຕ່າງຊ່ອຍກັນຫັ້ນແຫຼະ. ລອງຫາເບິ່ງ ຄັນວ່າຄະມັນຄະມັງອີ່ຫຼີກໍຫາບເອົາ ຫຼືວ່າລົດອ້າຍ ຄັນອ້າຍມານີ້ກໍຖອຍລົງໄປຫັ້ນພໍໄດ້ ກໍມັນໃກ້ໆນີ້ກໍເອົາຂຶ້ນລົດອ້າຍກໍໄດ້ ບໍ່ມີບັນຫາດອກ. ຊ່ອຍກັນພີ່ນ້ອງເອີຍ ຫາບເດັກໆນ້ອຍໆນີ້ແຫຼະ ລູກຫຼານຫາບມາຊ່ອຍກັນ ມີຈັກພຸຍມາຕັ້ງຮຽງກັນນີ້. ເບິ່ງກັນເດີ ອັນພຸຍນີ້ນະ ມັນປະມານ 200 ລິດ ຫ້າພຸຍ ມັນກໍເດີ ອ້າຍເບິ່ງ ຫ້າພຸຍນີ້ປະມານ 1000 ລິດ ປະມານ 10 12 13 ພຸຍ ອັນນີ້ ຈັກຊິພໍ. ໂອ້ ພຸ້ນໃດແມ່ເອີຍ ບໍ່ໄດ້ໜ້ອຍໄດ໋ນ້ຳນະ. ແຮງຄົນນີ້ຫາບບໍ່ໄດ້ເລີຍ ມັນຫຼາຍນີ້ຫຼໍ. ບໍ່ ອັນເຮົາກໍຫາບມາໄວ້ ຊ່ຳເຮົາຫາບໄດ້ກ່ອນກໍໄດ້ ຈັກພຸຍສອງພຸຍຊີ້ນະ ຕຽມຖ້າເພິ່ນ ໂດຍ ເພື່ອວ່າເພິ່ນມາແລ້ວເພິ່ນຊິໄດ້ເຈາະເລີຍນະ. ໂດຍ ຖ້າກ່ອນ ປະມານພຸ້ນ ພຸ້ນແຫຼະ 10 ປາຍພຸຍພຸ້ນແຫຼະ. ປາຍພຸຍ ຄັນແຮງລົດຍັງໄຄແນ່ເນາະ. ແມ່ນ ແມ່ນ ແຮງລົດແລ້ວເຮົາຕັກຂຶ້ນ ຕັກຂຶ້ນແລ້ວບືນມາເລີຍຫັ້ນນະ. ພຸຍເພື່ອນແມ່ຕູ້ຈະມີບໍ່ຊັ້ນນະ? ມີຢູ່ ມີສອງອັນ ສອງພຸຍ ກໍຢືມໝູ່ແລ້ວ. ສອງອັນກໍໄປຢືມໝູ່ນຳອີກກໍໄດ້ ຕຽມໄວ້ ຫາບໄດ້ຊ່ຳໃດກໍຊ່ຳນັ້ນນະ ເອົາກ່ອນ. ຢ່າມັນແຫຼະ ເຈາະໄວ້ ແລ້ວກໍມີຟືນມີໄຟ ຕໍ່ໄປເຮົາກໍໃສ່ໄດເອົາ ເປີດເອົາເລີຍ ມັນຈະງ່າຍ. ເຈາະແບບຫຍຸ້ມເອົາກ່ອນ. ອ້າຍຄືເຫັນແທ້ງນ້ຳຢູ່ເຮືອນແມ່ຕູ້ເຈົ້າ ລາວເອົານ້ຳຝົນບໍ່ນະ? ນ້ຳກິນບໍ່ຕອນນັ້ນນະ? ກິນກໍໄດ້. ໂຕ່ງເອົານ້ຳຝົນ. ໂດຍ. ໂອເຄ ກໍປະມານນັ້ນແຫຼະ ຖາມເບິ່ງເດີ ມື້ແລງຖາມເບິ່ງ ຖາມເບິ່ງ ຖາມເບີນ້ຳ ແລ້ວກໍຖາມຫາລົດໄຖ ຫຼືວ່າເພິ່ນຄຸຍນຳເພິ່ນໂລດແລ້ວວ່າເພິ່ນຊິເອົາແບບຈ້າງບໍ່ ເພິ່ນຊິເອົາຈັກແສນ ຄັນວ່າຈ້າງຂາດເລີຍຫັ້ນນະ ປະມານ 10 ປາຍພຸຍນີ້ກໍໄດ້ ແລ້ວມາຄຸຍກັບອ້າຍກໍໄດ້ ບໍ່ໄດ້ ບໍ່ເປັນຫຍັງ. ເຮັດຫຍັງເອີຍ ເອົານ້ຳເອົາໃນກ່ອນ ມັນສຳຄັນ ນ້ຳກັບໄຟກໍສຳຄັນພີ່ນ້ອງ ຄ່ຳມາມືດມາແລ້ວຕື່ນຕາເບິດເລີຍ. ຢູ່ໄຮ່ຢູ່ນາແມ່ນແລ້ວເບິດລະບໍ່ຊັ້ນນະ ແນວເຮັດ ຢູ່ນາ ຍັງເຈຍຫຍ້າໃຫ້ນີ້ແຫຼະ. ຍັງບໍ່ທັນຊັກແລ້ວ. ຊັກໄປເຄິ່ງໜຶ່ງ. ຍັງບໍ່ແລ້ວວຽກ. ຄັນວ່າແມ່ມີວຽກຢູ່ພຸ້ນກໍບໍ່ເປັນຫຍັງດອກ ທາງເຈົ້າແບ່ງໄປເຮັດພຸ້ນນຳແດ່ກໍໄດ້ ດຽວເຮົາທາງນີ້ກໍເບິ່ງ ເຮົາຄຸຍກັບນ້ອງໆເພິ່ນກໍໄດ້ ຄຸຍກັບແມ່ຕູ້ກໍໄດ້. ໂອ້ຍ ບໍ່ເປັນຫຍັງ ຢ້ານວ່າເຈົ້າຄາວຽກພຸ້ນກໍ ທາງນີ້ມັນກໍບໍ່ມີຫຍັງຫຼາຍດອກ ມີແຕ່ຊິເຈາະນ້ຳໃຫ້ຫັ້ນແຫຼະ. ຕອນນີ້ກໍບໍ່ທັນມີຫຍັງຫຼາຍ. ໂອ້ຍ ດຽວເຮົາຊິຄຸຍກັບນ້ອງເພິ່ນກໍໄດ້ ຢ້ານວ່າລາວມາຖ້າເຮົາບໍ່ ຖ້າຊຸມເຮົາບໍ່ມື້ນີ້ ຫຼືວ່າຈັ່ງໃດ? ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງດອກ ຄັນມີຫຍັງແລ້ວເຮົາຊິໃຫ້ນ້ອງໆເພິ່ນໄປນຳ ວ່າມີວຽກຊິຄຸຍນຳເຈົ້າ ແລ້ວເຮົາຊິໃຫ້ເພິ່ນໄປນຳກໍໄດ້. ໂດຍ. ບໍ່ຕ້ອງຫ່ວງດອກຕົວນີ້ ໄດ້ຢູ່ດອກ ກໍໄປ ພາກັນໄປໄຮ່ໄປນາໂລດກໍໄດ້. ອັນບ້ານເກີດແມ່ນະຢູ່ນີ້ເລີຍບໍ່ ບ້ານເກີດເຈົ້າ? ແມ່ນລະລູກ. ອັນຜູ້ຜົວໃໝ່ ຂໍໂທດ ຜູ້ພໍ່ໃໝ່ນີ້ເດ້ ເພິ່ນຢູ່ບ້ານຫຍັງເກາະ ຖາມກີ້ນີ້? ບ້ານເປິ ເປິ ບ້ານເປິ. ບ້ານເປິ. ລາວເປັນຄົນລາວເຮົານີ້ບໍ່? ໂດຍ. ໂດຍ ແມ່ນລະ. ຈັກເດືອນແລ້ວຢູ່ນຳກັນ? ໄດ້ປະມານ 2 ເດືອນ 3 ເດືອນນັ້ນແຫຼະ. ເປັນພໍ່ຮ້າງບໍ່ລາວນະ? ພໍ່ໝ້າຍລູກ. ພໍ່ໝ້າຍ ເມຍຕາຍ. ເມຍລາວຕາຍ. ແລ້ວພໍ່ລາວກໍຕາຍ. ພໍ່ກໍຕາຍ. ແມ່ລາວກໍຕາຍ. ໂອ້ຍ ລາວກໍຄຳພ້ອຍລູກເອີຍ ລາວກໍທຸກຄືກັນ ຕັ້ງບໍ່ແລ່ນວ່າຢູ່ນຳແມ່ອັນນີ້ ລາວກໍເປັນຄົນຈົນຄືກັນ. ເອີຍ ລາວບໍ່ໄດ້ມີຫຍັງ. ໂດຍ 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 ພີ່ນ້ອງ ແມ່ລະຄິດສົງສານລາວ ລາວກໍຄິດສົງສານແມ່ນີ້ແຫຼະ. ກໍຢູ່ນຳກັນ ກໍຢູ່ນຳກັນຊະ ທຸກຍາກຄືກັນ. ກໍຄືກັນຫັ້ນແຫຼະ ເຮົານີ້ກໍພໍ່ເຮົາກໍຕາຍແລ້ວ ພໍ່ເຮົານີ້ກໍ ແຕ່ວ່າຄູ່ມື້ນີ້ກໍແມ່ເຮົາກໍ ເພິ່ນກໍເອົາຜົວໃໝ່ ກໍຢູ່ກັບພໍ່ນ້າຄືກັນ ເຮົາກໍໄດ້ ກໍເພິ່ນກໍດີ ເພິ່ນກໍຮັກແພງລູກເຕົ້າ ມີຫຍັງກໍໄດ້ກໍເບິ່ງກັນຫັ້ນແຫຼະ. ບໍ່ເປັນຫຍັງດອກພີ່ນ້ອງເອີຍ ແລ້ວມາຢູ່ນຳກັນ ລຳບາກເນາະແມ່ເນາະ. ໂດຍ ອຸກໃຈ ອຸກໃຈ. ລ້ຽງລູກປ້າ 10 ປາຍຄົນເນາະເຈົ້າເນາະ. ປ້າ ແລ້ວຈັ່ງລ້ຽງໄຫວ ເຮົາລະຜູ້ດຽວກໍສະໝອງປວດຫົວ ມີລູກຜູ້ໜຶ່ງກໍວຸ່ນວຸ່ນວາຍ. ແມ່ລ້ຽງຈັ່ງໃດ ຄືວ່າລ້ຽງໄດ້ຮອດ 10 ປາຍຄົນ ລ້ຽງໄປຕາມທຳມະຊາດນີ້ແຫຼະບໍ່? ລ້ຽງທຳມະຊາດນີ້ແຫຼະລູກເອີຍ. ຂໍບ້ານຂໍເມືອງ ຂໍເອື້ອຍຂໍນ້ອງນັ້ນແຫຼະ ພິກເຮືອນເໜືອເກືອເຮືອນໃຕ້ ໄປເພິ່ນເຮືອນເພິ່ນໝົດແລ້ວລູກເອີຍ. ໂດຍ ລ້ຽງງ່າຍບໍ່ນີ້ ຜູ້ນີ້ຄືຜູ້ນີ້ ຄືອີ່ຫຼ້ານີ້? ງ່າຍແລ້ວ ທຸກຄືກັນ. ໃຜລ້ຽງຍາກກວ່າໝູ່? ຄືກັນ ພໍໆກັນເນາະ. ຄືກັນ. ເຮົາໄດ້ຍິນອີ່ຫຼ້າເພິ່ນເວົ້ານີ້ ເພິ່ນວ່ານ້ອງເພິ່ນເຄີຍເອົາໜໍ່ໄມ້ໄປແລກເຂົ້າແລກນ້ຳ ແມ່ນອີ່ຫຼີບໍ່ ແຕ່ຕະກີ້ຫັ້ນ? ໂອ້ຍ ລູກ ແມ່ນອີ່ຫຼີ. ໄປນຳແມ່ນີ້ແຫຼະ. ໂດຍ ໂດຍ ໂດຍ. ອັນໄປຮອດໃສແດ່ ທາງແມ່ໄປຕະກີ້ຫັ້ນ? ແຖວພະລານນີ້ ໄປຂໍທານແຖວພະລານນີ້ ແລ້ວກໍບ້ານນ້ອຍນີ້. ບ້ານເທີມນ້ອຍນີ້. ເທີມນ້ອຍນີ້ ໄປໝົດ ບ້ານອັນນັ້ນບ້ານນີ້ກໍໄປຂໍທານແຫຼະ. ບັດມັນຫິວຢາກຕາຍນີ້ຫຼໍ ມົວຕາແລ້ວກໍໄປເລີຍ ຊວນໄປລູກເອີຍ. ມັນບໍ່ໄຫວແລ້ວເນາະ. ມັນໄກນີ້ຫຼໍ ເພິ່ນໃຫ້ແລ້ວກໍໄປຊ້ຳຫາບອີກ. ຕາຍກໍຫາບອີກເດ້ ເພື່ອລູກຊິໃຫ້ຊິໃຫຍ່ຫັ້ນພໍແຮງລູກເອີຍ ແມ່ຈົນຢາກຕາຍ. ໂດຍ ໂດຍ ໂດຍ. ເອີຍ ພີ່ນ້ອງ ຊ້ຳອົດອີ່ຫຼີຫຼໍ ຊ້ຳມາຂຸດມັນແລ້ວກໍສອງສາມຄາບບໍ່ໄດ້ກິນ ແລ້ວກໍພາກັນຊວນລູກແດ່ ເຮັດແນວໃດລູກເອີຍ ເຮົານີ້ຊິຕາຍອີ່ຫຼີຫຼໍແລ້ວເນາະ. ເກັບຜັກເກັບຫຍ້າໄປ ໄປຂໍທານ ຂໍທານນຳເອື້ອຍນຳນ້ອງເພິ່ນໃຫ້ ແລ້ວມາກິນ. ລະວຽກໂຕບໍ່ຫຼາຍ ເຮັດສວນລູກເອີຍ ບໍ່ພໍໄດ້ ມັນມີນາ. ໂດຍ ໂດຍ. ທາງແມ່ກໍບໍ່ມີນາ ເຮັດແນວໃດ? ວ່າທາງເອົາຜົວ ວ່າທາງຜົວມີກໍບໍ່ມີຄືກັນ. ພໍ່ຜູ້ລາວເສຍນັ້ນກໍ ລາວກໍຄົນບໍ່ມີຄືກັນຕິ ຄົນນັ້ນກໍຕິ ຄົນທຸກຄືກັນລູກເອີຍ ເພິ່ນກໍທຸກຄືກັນ. ເພິ່ນໄດ້ສັ່ງໄລ່ລາຢູ່ບໍ່ຕອນໄປ ຕອນເພິ່ນຕາຍ? ເອີ ຜົວຜູ້ຕາຍຫັ້ນບໍ່ລູກ? ໂດຍ ໂດຍ. ເພິ່ນສັ່ງຢູ່. ເພິ່ນສັ່ງວ່າແນວໃດ ເພິ່ນເວົ້າຈັ່ງໃດ? ບໍ່ໃຫ້ປະລູກປະເຕົ້າ ໃຫ້ຢູ່ລ້ຽງລູກລ້ຽງເຕົ້າ ຢ່າປະລູກເຮົາເອີຍ. ໃຫ້ຜູ້ມັກມານທ່ານຮ້າຍກໍຢູ່ບ້ານເຮົານີ້ແຫຼະ ບໍ່ໃຫ້ໄປໃສ ຢູ່ລ້ຽງລູກໃຫ້ໃຫຍ່. ເອີ ລາວເວົ້າວ່າ ສົມມຸດວ່າ ອັນຄືແມ່ຊິເອົາລູກເອົາຜົວໃໝ່ກໍໃຫ້ຢູ່ນີ້ ຢູ່ນີ້ ໃຫ້ລ້ຽງນຳລູກນີ້ ໃຫ້ລ້ຽງລູກຢູ່ບ້ານນີ້ເນາະ. ລ້ຽງລູກຢູ່ບ້ານນີ້ ໃຫ້ລູກໃຫຍ່ ບໍ່ໃຫ້ໄປໃສ ເພິ່ນສັ່ງ. ໂອ້ຍ ຂ້ອຍເດ້ພີ່ນ້ອງເອີຍ ຄືລູກລາວນີ້ຍັງນ້ອຍ ແມ່ນລະວ່າ ລູກແມ່ຜູ້ຍັງນ້ອຍກໍມີເນາະຫຼານເນາະ ຫຼາຍຄົນ. ແຕ່ກີ້ແຮງຍັງນ້ອຍແລ້ວແຕ່ກີ້ເນາະ. ແຕ່ກີ້ແຮງຍັງນ້ອຍ ເພິ່ນໃນຈາກປະຈາກຫັ້ນ ເພິ່ນນີ້ປະ. ລາວໄຫ້ບໍ່ຕອນນັ້ນ? ໄຫ້ແລ້ວ. ເອີຍ ສຸດແລ້ວພີ່ນ້ອງເອີຍເນາະ ດີເພິ່ນຍັງໄດ້ສັ່ງໄດ້ລາລູກຢູ່ເນາະ. ໂດຍ. ເປັນຫ່ວງລູກເຕົ້າລາວກໍໄດ້. ເປັນຫ່ວງລູກເຕົ້າ. ເຮືອນລາວບໍ່ ຖຽງລາວບໍ່ເຮັດໂຕນີ້ ລາວບໍ່ເຮັດ? ບໍ່ແມ່ນ ພໍ່ຕູ້. ບໍ່ແມ່ນ ພໍ່ຕູ້ເຮັດໃຫ້. ແຕ່ກີ້ແມ່ຫັ້ນຢູ່ບ້ານລາວພຸ້ນບໍ່? ບໍ່ ຢູ່ໃນບ້ານນີ້. ໂອ້ຍ ເຮືອນກໍນ້ອຍໆ ມັນກໍເພລົ້ມໄປແລ້ວເດ້ ເພິ່ນເສຍ ມັນກໍເພລົ້ມແລ້ວ ມື້ນີ້ເຮືອນຢາກລົ້ມອີ່ຫຼີຫຼໍແລ້ວ ຢູ່ນຳຜົວກໍທຸກອີ່ຫຼີຫຼໍເດ້ລູກເອີຍ. ໂດຍ ໂດຍ ໂດຍ. ແລ້ວບັດນີ້ຫັ້ນກະເຮືອນຢາກລົ້ມແລ້ວກໍພໍ່ຕູ້ເຮັດໃຫ້ ແລ້ວກໍເຮືອນເຊົ່າພໍ່ຕູ້ແຫຼະເຮັດໃຫ້ ອັນນີ້ຫະ. ແມ່ບໍ່ມີ ແບບນີ້ແຫຼະທຸກຫະ. ລະພໍ່ໂຕຢູ່ນຳພໍ່ໂຕ ພໍ່ໂຕກໍທໍລະມານ ພໍ່ໂຕເຮັດໃຫ້ລູກຢູ່ ຢູ່ລ້ຽງລູກກຳພ້າ. ກໍບາບເດ້ພີ່ນ້ອງເນາະ ໂພດໂພ. ມັນກໍຫົວແຫຼະ ຍາມຝົນຕົກ ໂອ້ ເຈົ້າ ອັນນີ້ກໍຫົວໝົດ. ບໍ່ຕິແຫຼະ ຄືເຫັນນີ້ບໍ່ເຫຼືອແລ້ວພີ່ນ້ອງ ເຮືອນຊານນີ້ມັນບໍ່ໄຫວແລ້ວ. ເຈົ້າກໍໄດ້ຢູ່ນຳພໍ່ບໍ່ ຕອນລາວສິ້ນໃຈນະກະ? ໂດຍ. ໄດ້ຄຸຍຫຍັງນຳເພິ່ນຢູ່ບໍ່ລະ? ຍັງນ້ອຍຢູ່. ບໍ່ທັນຈັກໄຫ້ຈັກຮ້ອງຊັ້ນບໍ່ຕອນນັ້ນ? ຈັກແຕ່ໄຫ້ຊື່ໆ. ໄຫ້ ໄຫ້ໂດນ. ຈັກມື້? ໄຫ້ຕອນປະມານມື້ຕອນລາວເສຍ. ແນວຍັງນ້ອຍບໍ່ຮູ້ຈັກ. ໄຫ້ ແມ່ນຢູ່ ຍັງນ້ອຍຢູ່ເນາະ. ໂດຍ ຍັງນ້ອຍຢູ່. ມີແຕ່ລູກຍັງນ້ອຍ ເບຍເບຍຢູ່ລູກເອີຍ. ໂດຍ ໂດຍ ໂດຍ. ໄປໄລ່ກ່ອນ ໄປໄລ່ ຊິວໆ ໂອເຄ. ໄປ ມີແຕ່ປະມານນີ້ແຫຼະ ບັດນີ້ອ້າຍຊິໃຫ້ເຈົ້າກັບແມ່ນີ້ນົບມືເດີຫຼ້າເດີ. ຂອບມົກຂອບໃຈ ຂອບບຸນຂອບຄຸນພໍ່ຜູ້ເກົ່າຫັ້ນແຫຼະ ພໍ່ເພິ່ນຢູ່ຕ່າງປະເທດເດີ. ເພິ່ນເປັນຄົນອຸດອນ ແລະເພິ່ນໃຫ້ຝາກເງິນມາຕື່ມໃຫ້ອ້າຍນີ້ ເຈາະນ້ຳໃຫ້ຊຸມເຈົ້າ. ຟັງເດີ ອ້າຍເວົ້າກ່ອນແປັບໜຶ່ງ. ໂດຍ ຕອນນີ້ນະ ເງິນນຳອ້າຍນະມີຢູ່ປະມານ ພໍ່ເພິ່ນຝາກມາຕື່ມ 2,500 ແລະລວມກັບເງິນເກົ່ານີ້ກໍປະມານ ນຳບ່າວລີນີ້ມີຢູ່ປະມານ 5,000 ເດີ ນຳອ້າຍນີ້ມີຢູ່ປະມານ 5,000 ບາດ ຫຼືວ່າປະມານ 3 ລ້ານປາຍ 3 ລ້ານໜ້ອຍໆ ແລະນຳບ່າວຍາວນີ້ມີຢູ່ລ້ານປາຍ ຫຼືວ່າປະມານ 2,000 ກວ່າບາດນັ້ນແຫຼະ ທາງນັ້ນກໍໄດ້ ລວມກັນຕອນນີ້ນະປະມານ 7,000 ຊະ ຕີໄປນຳເງິນນະ ປະມານ 7,000 ມັນຊິພໍບໍ່ພໍກໍຈັ່ງວ່າກັນ ແຕ່ວ່າມັນຂາດມັນເຫຼືອ ມັນບໍ່ຫຼວງບໍ່ຫຼາຍ ກໍອ້າຍຊິເອົາເງິນອ້າຍນີ້ຈົກຕື່ມໃສ່ໃຫ້ເດີ. ໂດຍ. ເພື່ອເຈາະນ້ຳເຈາະໃນໃຫ້ເຈົ້າ ພໍໄດ້ໃຊ້ໄດ້ສອຍກ່ອນ ແນວອື່ນກໍຈັ່ງວ່າກັນ ພີ່ນ້ອງເອີຍ. ໃຫ້ແມ່ເວົ້າກໍໄດ້ ໃຫ້ນົບມືຂອບບຸນຂອບຄຸນເພິ່ນເດີແມ່ເດີ ເພິ່ນຢູ່ຕ່າງປະເທດ ເພິ່ນເບິ່ງຢູ່ນີ້ເດີ. ຂອບໃຈພໍ່ໃຈດີເພິ່ນ ທີ່ເພິ່ນຊິເຈາະນ້ຳໃຫ້ເຈົ້າເດີ. ນົບມືນຳກັນລະ. ສາທຸ ສາທຸ ໃຫ້ຢູ່ດີມີແຮງເດີພໍ່ເອີຍ ປອດໄພໄດ້ງານມື້ນີ້. ເອົາໄມໃຫ້ລາວດູ ເອົາໄມໃສ່ ໄມໃຫ້ລາວ ໃຫ້ລາວເວົ້າ. ໃຫ້ແມ່ເວົ້າໃໝ່ ອວຍພອນໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍຫັ້ນແຫຼະ ບໍ່ໄດ້ເວົ້າຫຍັງຫຼາຍດອກ. ສາທຸ ໃຫ້ຢູ່ດີມີແຮງພໍ່ເອີຍ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີເດີພໍ່ເດີ. ສາທຸ ສາທຸ ພໍ່ຊ່ວຍລູກ ສາທຸ. ໂດຍ ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ພໍ່ເອີຍ ສາທຸ. ສ້າງສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ. ບໍ່ ເອົາໃໝ່ ເຈົ້າເອົາໃໝ່ ເໜັບໃສ່ຄໍເຈົ້າໃໝ່ ເວົ້າໃໝ່ ບໍ່ໄດ້ຍິນ. ເອົາລູກ ແນບລົງ. ໂອເຄ. ໄມກ່ອນຖວາຍນະລູກ. ເວົ້າໄດ້ຊ່ຳເວົ້າ ເຈົ້າເວົ້າຫັ້ນແຫຼະ ບໍ່ເປັນຫຍັງ ເວົ້າໂລດ. ໄປ ໄປ. ຂອບໃຈເດີພໍ່ໃຈດີ. ຂອບໃຈເດີພໍ່ໃຈດີ ທີ່ສົງສານລູກ. ໂດຍ. ທີ່ຊ່ວຍເຫຼືອລູກ ຂໍໃຫ້ພໍ່ມີຄວາມສຸກ ຄວາມຈະເລີນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສ້າງສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມຄວາມປາດຖະໜາຂອງພໍ່. ສາທຸ ໃຫ້ລ່ຳໃຫ້ລວຍເດີ. ສາທຸ. ແມ່ກໍເປັນແມ່ຊື່ໆ. ເອີຍ ບໍ່ເປັນຫຍັງດອກແມ່ເອີຍເນາະ. ຂອບໃຈຂອບຄຸນເພິ່ນຫັ້ນແຫຼະ ແຄ່ນັ້ນແຫຼະ ບໍ່ມີຫຍັງດອກ ເພິ່ນຊ່ອຍເຮົາເດ້ ເຮົາກໍຂອບມົກຂອບໃຈເພິ່ນເນາະ. ນອກ ມັນມີນ້ຳແຫຼະ ສົມມຸດວ່າຊຸມເຮົາຊິຊ່ອຍແມ່ຕໍ່ໄປນີ້ ແມ່ຢາກໃຫ້ເຮົາຊ່ອຍຕົວໃດຕໍ່ບັດນີ້? ຖາມແບບນີ້ກ່ອນ ສົມມຸດວ່າແມ່ ດັ່ງແມ່ໄດ້ນ້ຳແລ້ວນີ້. ຕາມໃຈລູກ ລູກຄິດເຫັນເປັນໄປຕາມໃຈລູກເອີຍ ຊ່ອຍເຮືອນກໍດີ ສາທຸ. ສົມມຸດວ່າແມ່ໄດ້ເງິນເອງຊະ ມີເງິນເອງນີ້ ແມ່ຖືກເລກມື້ແລງນີ້ ໄດ້ເງິນຈັກ 800 ລ້ານນີ້ ແມ່ຊິເຮັດຕົວໃດກ່ອນຊະ? ເອົາ ເຮົາຖາມເຈົ້າແບບນີ້ກໍໄດ້. ເຮືອນຢູ່ລະລູກເອີຍ ຊື້ເຂົ້າກິນຢູ່ລະ. ແນວມັນພໍຢູ່ພໍກິນ ເຂົ້າກັບເຮືອນນີ້ລະລູກເອີຍ ເຮືອນນັ້ນຢາກນອນ ເຂົ້າຫັ້ນຢາກອີ່ມ ນັ້ນລະແມ່ຢາກໄດ້ ຄືໝູທຸກຄົນ ແຕ່ວ່າເຮັດບໍ່ໄດ້ລູກ. ໂດຍ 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 ໂດຍ. ໃຈມັນຈະຄືໝູທຸກຄົນ ມີເຂົ້າແລ້ວກໍມີຄວາມສຸກ. ມີເຂົ້າແລ້ວມີຄວາມສຸກ. ມີຄວາມສຸກ. ມີເຂົ້າກິນ. ມີເຂົ້າກິນ. ມີເຮືອນຢູ່ພໍຝົນບໍ່ຮົ່ວກໍໂອເຄແລ້ວເນາະ. ໂດຍ ລູກເອີຍ ສ່ຳນັ້ນແຫຼະ ໂອ້ ແມ່ກໍພໍໃຈແລ້ວ. ເວົ້າງ່າຍໆ ຄືຫຼັງ ກໍຢາກໄດ້ຄືບ້ານຄືເມືອງໝູ່ຫັ້ນແຫຼະ ລາວກໍໄດ້ພີ່ນ້ອງ ມີນ້ຳແລ້ວກໍມີເຂົ້າກິນ ໂດຍ ມີເຮືອນຢູ່. ເ ຕໍ່ໄປກໍເປັນໄຟຟ້າ ພໍໄດ້ມັນສະຫວ່າງສະໄຫວ ກໍໂອເຄແລ້ວຫັ້ນກໍໄດ້ເນາະ. ສ່ຳນັ້ນແຫຼະ ແລ້ວກໍວ່າໄດ້ສ່ຳນັ້ນລູກເອີຍ ຄືບ້ານຄືເມືອງ ແມ່ກໍຈະໄດ້ແບບນັ້ນລະຫາກ ຄິດບໍ່ອອກຊອກບໍ່ເຫັນ ຄືວ່າແລ້ວ ມັນທຸກມັນຍາກນີ້. ໂດຍ ແຕ່ວ່າແຜນແມ່ກໍຊິຕຽມເຮັດເຮືອນໄມ້ເນາະ ທີ່ເຈົ້າເຮັດ ຊິເຮັດເຮືອນໄມ້ນີ້ເນາະ. ໂດຍ. ຟັງເບິ່ງນີ້ແຫຼະ ທາງເຮົາກໍຊິຫາທາງຊ່ອຍຢູ່ເດີ ຫຼ້າໆເດີ ຄືອ້າຍເວົ້າຫັ້ນແຫຼະ ແຕ່ຈັກຊິຊ່ອຍໄດ້ສ່ຳໃດກໍເບິ່ງຕົວຈິງນຳກັນເດີ. ໂຕນີ້ກໍໄດ້ ແຕ່ວ່າຢ່າງໜ້ອຍເຮົາກໍໄດ້ຟືນໄດ້ໄຟ ໄດ້ເຂົ້າແລ້ວສາມສອບ ບ່າວຕຽງມາໃຫ້ມື້ວານນີ້ກໍ ໂດຍ ມາລະບໍ່ ໄດ້ມາລະບໍ່ເຂົ້າໃໝ່? ມາແລ້ວລູກ ກິນແລ້ວ. ໄປຊັ້ນນະ ມີແຕ່ອ້າຍຊິຂໍໂຕເມືອປະກ່ອນເດີ ບັດນີ້ເດີ ແມ່ເດີ ຫຼ້າເດີ. ແລ້ວແນວໃດກໍຈັ່ງປະສານຫາກັນໃໝ່ ຊິລົງໄປສະຫວັນຕໍ່ເຮົາກໍໄດ້ເນາະ. ໄປ ຢູ່ດີມີແຮງເດີ. ສູ້ໆ ສູ້ໆ. ໂດຍ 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 ໂດຍ. ຄວາມຈະເລີນ ສາທຸ. ໂດຍ.